ສະບາຍດີ, ຂ້າພະເຈົ້າຊື່ທ່ານໝໍກໍ່ຈ້າງ. ມື້ນີ້ມີໂອກາດດີຈະມາເວົ້າເລື່ອງພະຍາດບາດທະຍັກ ຫຼື ເຕຕານອສ. ພະຍາດບາດທະຍັກແມ່ນພະຍາດຊະນິດໜຶ່ງທີ່ເປັນຮຸນແຮງ, ເຊິ່ງມັນເກີດຈາກເຊື້ອ Clostridium tetani. ເຊື້ອຊະນິດນີ້ແມ່ນອາໄສຢູ່ຕາມຂີ້ດິນ, ຂີ້ຝຸ່ນ ແລະ ອາຈົມຂອງສັດ. ມັນຜ່ານເຂົ້າໄປຮ່າງກາຍໂດຍມີບາດແຜ ແລະ ມັນຈະສ້າງສານພິດຊະນິດໜຶ່ງມາ ເພື່ອມາທຳລາຍເສັ້ນປະສາດຂອງຄົນເຮົາ. ອາການຫຼັກໆທີ່ເຮົາພົບເຫັນເລື້ອຍໆ ແລະ ພົບເຫັນທຳອິດແມ່ນຄາງກະຕ່າຍແຂງ. ເມື່ອຄົນມີອາການຂອງການຄາງກະຕ່າຍແຂງ ແມ່ນເຮັດໃຫ້ຄົນເຈັບຜູ້ນັ້ນຈະອ້າປາກຍາກ. ທີສອງແມ່ນຂໍ້ແຂງ ຫຼື ຫຼັງແຂງ ເຮັດໃຫ້ຄົນໂຕງໍ. ສາມແມ່ນກືນຍາກ ຍ້ອນຫຼອດກືນອາຫານຫົດໂຕ. ສີ່ແມ່ນອາການຊັກເກັງ. ອັນນີ້ແມ່ນອາການສະແດງເຖິງອາການຮ້າຍແຮງຂອງພະຍາດບາດທະຍັກ. ເມື່ອມີແສງ ຫຼື ສຽງກະຕຸ້ນ ຈະເຮັດໃຫ້ຄົນເຈັບມີອາການຊັກ ຫຼືວ່າເກັງ. ພະຍາດຊະນິດນີ້ບໍ່ສາມາດຕິດຕໍ່ຄົນສູ່ຄົນໄດ້, ແຕ່ມັນຕິດຕໍ່ດ້ວຍການຜ່ານບາດແຜ, ເຊັ່ນ ບາດແຜທີ່ຖືກເຫຼັກຕະປູທີ່ເຂົ້າຂີ້ໝ້ຽງແທງ ຫຼື ຂອງມີດຄົມທີ່ບໍ່ສະອາດ. ສອງ ບາດແຜທີ່ຖືກໝາກັດ ຫຼື ໝາຂູດ, ບາດແຜໄຟໄໝ້, ບາດແຜເນົ່າເປື່ອຍທີ່ເປື້ອນເປິ. ຫຼື ເດັກນ້ອຍທີ່ເກີດໃໝ່ ຕັດໄສ້ປືດ້ວຍເຄື່ອງມືທີ່ບໍ່ສະອາດ. ພະຍາດບາດທະຍັກນີ້ສາມາດປ້ອງກັນໄດ້ 100% ດ້ວຍການສັກວັກຊີນ. ເດັກນ້ອຍທີ່ເກີດໃໝ່ຄວນຈະໄດ້ສັກວັກຊີນຕາມກຳນົດຂອງກະຊວງສາທາລະນະສຸກທີ່ກຳນົດໄວ້. ຜູ້ໃຫຍ່ທີ່ເຄີຍສັກວັກຊີນແລ້ວ ຄວນຈະສັກວັກຊີນກະຕຸ້ນໃນທຸກໆ 10 ປີ. ຜູ້ຍິງຖືພາຄວນຈະໄປສັກວັກຊີນ ເພື່ອປ້ອງກັນພະຍາດນີ້ເວລາເກີດລູກ, ໂດຍສະເພາະແມ່ນປ້ອງກັນເດັກນ້ອຍ ແລະ ຜູ້ກ່ຽວ. ເມື່ອບັນດາທ່ານ ຫຼື ພີ່ນ້ອງທ່ານທີ່ຖືກເຫຼັກຕະປູແທງ ຫຼື ຂອງມີດຄົມ ເຮັດໃຫ້ມີບາດແຜ, ຄວນຈະລ້າງນ້ຳດ້ວຍສະອາດ ແລະ ດ້ວຍສະບູ ແລ້ວຮີບຟ້າວໄປຫາແພດໝໍເພື່ອພິຈາລະນາວ່າຄວນຈະສັກວັກຊີນປ້ອງກັນພະຍາດບາດທະຍັກຫຼືບໍ່. ທີສອງ ເມື່ອທ່ານມີອາການທີ່ເວົ້າມາຂ້າງເທິງນັ້ນ, ຄວນຈະໄປຫາແພດໝໍໂດຍດ່ວນ ເພື່ອພິຈາລະນາໃນການປິ່ນປົວ. ຖ້າປິ່ນປົວໄວ ຈະເຮັດໃຫ້ເຮົາກໍສາມາດລອດຊີວິດໄດ້. ຖ້າບໍ່ໄດ້ຮັບປິ່ນປົວ ຫຼື ປິ່ນປົວຊ້າ ກໍຈະເຮັດໃຫ້ຄົນເຈັບເສຍຊີວິດໄດ້. ສະນັ້ນ ຂໍເຊີນຊວນພໍ່ແມ່ປະຊາຊົນບັນດາເຜົ່າທົ່ວປະເທດລາວ, ຖ້າຫາກວ່າມີອາການ ຫຼື ມີປັດໄຈສ່ຽງທີ່ເວົ້າມາຂ້າງເທິງນັ້ນ, ຄວນຈະໄປຫາແພດໝໍເພື່ອພິຈາລະນາໃນການປິ່ນປົວ ແລະ ການສັກວັກຊີນປ້ອງກັນ ບໍ່ໃຫ້ບັນດາທ່ານ ຫຼື ຄອບຄົວທີ່ຮັກຂອງທ່ານຕິດເຊື້ອພະຍາດບາດທະຍັກໄດ້. ຂໍຂອບໃຈ.